ເອົ້າ ພີ່ນ້ອງ ຕອນນີ້ທາງຕໍ່ເຕີມກະຕ໊ອບຂອງເຮົາກະໃກ້ຈະເສັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ທາງເທິງກະຍັງແຄ່ສັງກະສີໃບໜຶ່ງເນາະພີ່ນ້ອງ. ຫຼັງຈາກນັ້ນເຮົາກະຈະອ້ອມນີ້ ມື້ແລງນີ້ທາງເຮົາກະຈະໄດ້ພັກຢູ່ນີ້ເນາະພີ່ນ້ອງ. ດຽວຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນເນາະພີ່ນ້ອງ ລະຫວ່າງໂຕເກົ່າກັບໂຕໃໝ່ເນາະພີ່ນ້ອງ. ອັນນີ້ຈະເປັນໂຕໃໝ່ເນາະພີ່ນ້ອງ ທີ່ບ່າວແອນຕໍ່ເຕີມອອກມາ ງົບປະມານຂອງບ່າວແອນນີ້ ໂຕໃໝ່ເນາະພີ່ນ້ອງ ໂຕນີ້ ນີ້ແຫຼະ ນີ້ ນີ້ ອັນນີ້ຈະເປັນໂຕເກົ່າເນາະພີ່ນ້ອງ. ກະຈະປະມານນີ້ ກະແຕກຕ່າງກັນຫຼາຍໆເດ້ພີ່ນ້ອງເອີຍ. ໂອ້ ໄມ້ໂຕນີ້ກັບໂຕນີ້ FC ເພິ່ນກະຕິຫຼາຍ ລະຫວ່າງໄມ້ໂຕເກົ່າກັບໂຕໃໝ່. ເພິ່ນວ່າແຕ່ແລກໆ ເປັນຫຍັງຄືບໍ່ເຮັດຄືໂຕນີ້ເນາະພີ່ນ້ອງເນາະ. ປະມານນີ້ ອັນນີ້ເພິ່ນເຮັດໃສ່ມີໄມ້ໂມະອີ່ຫຍັງຕ່າງໆເນາະພີ່ນ້ອງ. ທາງນີ້ກະໄປຊື້ອີກແຜ່ນໜຶ່ງ ມັນບໍ່ພໍກະຈະເສັດສິ້ນເນາະພີ່ນ້ອງ. ຜູ້ນ້ອງອາເບີຍນະພີ່ນ້ອງ ແບກຫຼັກຮົ້ວ ເພາະວ່າເພິ່ນຊ່ອຍ. ຫັ້ນເດ້ ຫັ້ນເດ້ ຫັ້ນເດ້ນະພີ່ນ້ອງ ຫັ້ນເດ້ ເພິ່ນແບກຫຼັກຮົ້ວ ຫັ້ນເດ້. ເອົ້າ ພີ່ນ້ອງ ຕອນນີ້ກະທາງກະຕ໊ອບເຮົາກະລົງມືນີ້ໃກ້ຈະສຳເລັດແລ້ວນະພີ່ນ້ອງ ໄດ້ແລ້ວປະມານ 30-40% ແລ້ວນະພີ່ນ້ອງເນາະ. ສ່ວນແມ່ນວ່າທາງເຮັດຮົ້ວລອບບ້ານທາງນ້ອງອາເບີຍນີ້ກະລົງມືແລ້ວໄດ໋ພີ່ນ້ອງເອີຍ. ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ໄປເບິ່ງກ່ອນ. ພໍໄວອີ່ຫຼີ ເພິ່ນຂຸດກັນໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນເນາະພີ່ນ້ອງ. ໜ້າຈະໄວຢູ່ ຫ້າຄົນເນາະ. ໂອ້ ໂອ້ ໂຕ ໂອ້ ເນາະພີ່ນ້ອງ ນີ້ ພີ້ເດ້ ເພິ່ນຂຸດ. ສະບາຍດີເດີພີ່ນ້ອງ ເພິ່ນຂຸດ ໂອ້ ຈຸກຈັກຈຸກຈັກ ຊ່ອຍກັນຄົນລະໄມ້ຄົນລະມື ເຮັດຫຍັງກະຊ່ອຍກັນ ມັນແລ້ວໄວເດ້ພີ່ນ້ອງເອີຍ. ຄັນບໍ່ຊ່ອຍນີ້ບໍ່ແລ້ວຈັກເທື່ອ ເຮັດຫຍັງກະໄດ້. ບ່າວພອນເພິ່ນກະເນັ່ງພຽກບໍ່ໄດ້ ບ່າວພອນກະໄດ້ຈະໃຫ້ມັນຊື່ ເພິ່ນວ່າຕ້ອງເອົາໃຫ້ມັນຊື່ໆ. ນີ້ແຫຼະເນາະພີ່ນ້ອງ ແດດອີ່ຫຼີ. ຄືມາຂຸດສາຍແທ້? ໄປກິນດອງ. ໂອ້ ກໍເລີຍມາສາຍເນາະ. ມາແຕ່ເຊົ້ານີ້ກໍຊິອັນນັ້ນແຫຼະ ນີ້ມາສາຍມັນຢາກໄດ້ແດດ. ພຸ້ນ ນ້ອງອາເບີຍກັບບ່າວພອນເນາະພີ່ນ້ອງ. ພຸ້ນ ໂອ້ ຕອນນີ້ເຮົາກໍວ່າຊິໄດ້ແລ້ວເນາະ ແຕ່ວ່າເອົາຕາມນີ້ ເອົາຕາມນີ້ ແມ່ນພຽງຫັ້ນແມ່ນ ຈົນວ່າຢ້ານລົມບໍ່ ຈົນວ່າລົມ. ແມ່ນ ຢ້ານລົມ ຢ້ານຜູ້ສາວໄປລັກຂຶ້ນຕອນ ໃກ້ແລ້ວ ຍັງໜ້ອຍໜຶ່ງ. ມັນມີຫຼັກໃຫຍ່ ຫຼັກຫຍັງນຳໃດ ຢ່າມັນເຮັດຄາບາດດຽວແລ້ວ ເຂົາກໍໃສ່ອັນນັ້ນ ຂຸດກວ້າງ ໆ. ອັນນີ້ຄືຂຸດໃຫ້ເພິ່ນພັງເລີຍບໍ່ ບ່າວພອນນີ້ຮະ? ໂອ້ ດຽວເຮົາເອົາຫຼັກໃສ່ໃຫ້ເຂົາ ແລ້ວເຂົາພັງເອງ. ໂອ້ ກໍບໍ່ໄດ້ຫຼາຍ ໂອ້ 10,000 ດຽວ 10,000 ເຮົາຊິຍໍໃສ່ໃຫ້ເຂົາ ແລ້ວໃຫ້ເຂົາຖົມ. ດຽວໃຫ້ນ້ອງອາເບີຍຖົມໃຫ້ ດຽວໃຫ້ນ້ອງອາເບີຍຍໍໃຫ້. ຊຸມເຈົ້າມີແຕ່ຂຸດ. ຄັນວ່າຍໍນັ້ນກໍວ່າເອົາອີກ ຄັນຍໍແຫຼະຄຸ້ມລະ 500 ເນາະ. ກໍໄດ້ຄຸ້ມລະ 500 ກໍໄດ້ 10,500 ກໍບໍ່ໄດ້. ເວົ້າຫຍອກໄປນີ້ແຫຼະ ເພາະບໍ່ເມື່ອຍ. ແປວ່າແກະອອກບໍ່ກີ້ນີ້ຮະ? ໂອ້ ຢ່າມາພີ້ເລີຍເນາະ. ພີ້ເດ້ ນີ້ແຫຼະ ເຫັນບໍ່ ລົດເຂົ້າຢູ່ນີ້ເລີຍລະນີ້ ນີ້ ທາງອອກປ່ານີ້ ມີແຕ່ມາບ່ອນນີ້ນີ້ ມາພໍນີ້ ເຮັດທີມກວ້າງແດ່ເນາະນີ້. ແດດຫຼາຍໆ ຊ່າງເອີຍ. ເພິ່ນເລີ່ມໃສ່ຄືໃສ່ຂາວໄດ໋ ໃສ່ຂາວເນາະໂຕນີ້. ອັນເດ ເລີ່ມເປັນຮູບເປັນຮ່າງແລ້ວໄດ໋ພີ່ນ້ອງເອີຍ. ນີ້ແຫຼະ ຊ່າງຫວຽດເພິ່ນວ່າ ຊ່າງຫວຽດ ຊ່າງຫວຽດ. ຊ່າງລາວນີ້ຍັງບໍ່ທັນຮອດໃສເພິ່ນວ່າ. ຊ່າງຫວຽດນີ້ ໂອ້ ຕິດເຮືອນ ອັນ ຕິດກະໂຫຼບ້ານໜຶ່ງນີ້ ຫ້ວຍ ຍົກວ່າເປັນຫຼັງພຸ້ນໃດ໋ ມື້ໜຶ່ງນະ. ບັນຍາກາດກໍເລີ່ມແດດໆຂຶ້ນຕະຫຼອດເວລາ. ທາງໜ້າກໍເນາະພີ່ນ້ອງ ຈຸດຈັດ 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 ພຸ້ນ. ໜ້າຈະແລ້ວພ້ອມກັນມື້ນີ້ ຫຼືເພິ່ນແລ້ວກ່ອນບໍ່ ຫຼືວ່າຈັ່ງໃດ? ແມ່ນ ເຈົ້າແລ້ວກ່ອນບໍ່? ໂອ້ ໄດ້ຕັດບໍ່ສົ້ນມັນ ຫຼືແທກພໍດີເລີຍນີ້? ບໍ່ ບໍ່ຕັດ. ສະເໝີກັນແລ້ວບໍ່ກັບຂ້າງນະ? ຢ້ານວ່າຂ້າງນະຄືສັ້ນໆກວ່າ. ວາງເຂົ້າຕົວມັນອອກມານຳ ຂອງເຮົາແທກຕະລັບເມັດເດ້. ມາ ເຫຼືອໄມ້ນີ້ເນາະ ກໍພໍດີແລ້ວແຫຼະ ເຮັດເສັ້ນມັນນີ້ເດ້ ບໍ່ເຫຼືອ ບໍ່ເຫຼືອ ບໍ່ລະເຮັດພໍດີ ມັນພໍດີຫັ້ນແຫຼະ. ເອົາລົງເນາະ ແມັດໜຶ່ງມັນຢືນຍາກໄດ້ຕໍ່. ແລ້ວແຕ່ຊ່າງ ຊ່າງວ່າງ່າຍ ກະແນມຢ່າໃຫ້ມັນບໍ່ພໍໄດ໋. ເສັ້ນນີ້ ອັນຂ້າງລະ 3 ເສັ້ນນະຊິໄດ້ເນາະ ໜຶ່ງ ສອງ ສາມ ພໍດີເປັນຫົກ ເທົ່ານັ້ນກະ ໜຶ່ງ ສາມ ສາມ ຢາກໃຫ້ມັນເຫຼືອໄວ້ໃສ່ເສັ້ນນະ ຄັນມັນເຫຼືອກໍໄດ້. ຈັກຍັງຈັກເສັ້ນອັນນີ້ ຍັງອີກ ໜຶ່ງ ສອງ ສາມບໍ່? ສາມ ຍັງສາມ ແລ້ວກະເບິດສາມ ແລ້ວກໍຍັງເຫຼືອ ໜຶ່ງ ສອງ ສາມ ສີ່ ຫ້າ ຫຼືຫ້າເສັ້ນ ຫຼືຫ້າເສັ້ນ ກໍພໍດີເປັນເສັ້ນເລີຍ. ນີ້ແຫຼະເນາະພີ່ນ້ອງ ເພິ່ນເລີ່ມໃສ່ຊິຍົວແລ້ວໄດ໋. ເອົາ ພີ່ນ້ອງ ຕອນນີ້ກະຊິມຸງແລ້ວໄດ໋ພີ່ນ້ອງເອີຍ ເພິ່ນເຮັດໂຄງເປັນທີ່ຮຽບຮ້ອຍແລ້ວເນາະ. ໂອ້ ຊ່າງຫວຽດແຮງອີ່ຫຼີໄດ໋ພີ່ນ້ອງເອີຍ. ສົມກັບເພິ່ນເວົ້າອີ່ຫຼີ ຊ່າງຫວຽດເພິ່ນວ່າ ບໍ່ແມ່ນຊ່າງຄົນລາວ. ໄປປ່ຽນມາແລ້ວ ໜ້າຈະເຖິງຢູ່ບັດນີ້ເນາະ. ຄັນບໍ່ເຖິງກະມີແຕ່ຕໍ່ເນາະພີ່ນ້ອງ. ບາດນີ້ກະນີ້ແຫຼະ ຂັ້ນຕອນການມຸງແລ້ວບາດນີ້. ນີ້ເດີ ບໍ່ພໍ ນີ້ເດີ ນີ້ເດີ. ອຸ້ຍ ສວຍ ສວຍແລ້ວບາດນີ້. ອຸ້ຍ ກຶບກັບ ອັນເດ ໂອ້ຍ ຄັກບາດນີ້. ເຂົ້າຂ້າງໃນຕັດເດ້. ເອົາມາຕັດນະ. ຮະ? ບໍ່ແລ້ວ ມັນຕ້ອງເຂົ້າຂ້າງໃນພຸ້ນ. ມັນຊິບໍ່ໄດ້ງັດຕົວນັ້ນຂຶ້ນບໍ່ເນາະ? ຫຼືວ່າຈັ່ງໃດ? ງັດອອກຕົວນີ້ເລີຍ. ງັດອອກບໍ່ໄດ້. ເອົາສ່ຳນີ້ກ່ອນບໍ່ຕົວນີ້? ຕັດເບື້ອງເອົາ ຕັດເອົາ. ແລ້ວແຕ່ຊ່າງແຫຼະ. ຕົວນີ້ສຽບເຂົ້າໃນເລີຍບາດນີ້. ຕົວຕໍ່ໄປເນາະ ແລ້ວຕັດຫາງເອົາເນາະ. ຄືເອົາ ຄືບໍ່ຕັດກ່ອນ ຈະເອົາຂຶ້ນມັນຈັ່ງຕັດງ່າຍ. ຕັດຕົວນີ້ກໍໄດ້. ອ່ະ ພີ່ນ້ອງ ຕັດບໍ່ນະຮະ? ອໍ ວິທີຕັດຂອງເພິ່ນເດ້ພີ່ນ້ອງເອີຍ. ເພິ່ນເອົາອັນນັ້ນຈີກແທກໂລດ. ໂອ້ ງ່າຍປານນັ້ນຕິ? ປາໂທ້ ງ່າຍປານນີ້ເນາະພີ່ນ້ອງ. ບ່າວແອນໂລດເອົາພ້າ ຫາພ້າຕອກປັ້ງ ປັ້ງ ປັ້ງ ແລ້ວເພິ່ນຈະໄດ້. ຍັງຍາວຢູ່ ຍັງຍາວຢູ່. ເອົາຂຶ້ນອີກ ຍັງຍາວຢູ່ເດ້ນະ. ຈີກເອົາໄປຊັ້ນເລີຍ ປາຈີກເຈ້ຍ ຈັງກະສີຫວຽດແຮງອີ່ຫຼີ. ເບິ່ງເດີພີ່ນ້ອງ ອັນນັ້ນພໍ່ມາຈີກເອົາກໍໄດ້ ຈີກເອົາກໍໄດ້ ເພາະວ່າຫຼັງຄາຕົວນີ້ມັນຈັກຕ່ຳເນາະພີ່ນ້ອງ ເຮົາກໍເລີຍຍົກມັນສູງໆ ເພື່ອໃຫ້ມັນວິດ ພໍທີ່ເຮົາຍ່າງຫັ້ນນະ. ຕໍ່ໄປນີ້ກະນີ້ແຫຼະ ມື້ແລງອາດຈະພັກຜ່ອນນະນີ້. ຍາວອີກ ພໍດີບໍ່? ເອົາສ່ຳນີ້ແມ່ນບໍ່? ຕໍ່ແລ້ວຕັດທັງພຸ້ນເນາະ. ຕັດຂຶ້ນອີກໜ້ອຍໜຶ່ງ ຕັດອີກໜ້ອຍໜຶ່ງ ປະມານສ່ຳເກົ່ານະກໍໄດ້ແຫຼະ. ງາມເນາະພີ່ນ້ອງ ຊ່າງລຸ້ນນີ້ເຮັດພຸ້ນ ແບບລະອຽດເລີຍນະ. ຕໍ່ໄປມີໂຄງການນີ້ ບ່າວແອນຈອງເລີຍ ຊ່າງນີ້ເນາະພີ່ນ້ອງ. ນີ້ເດ້ ອໍ ນີ້ແຫຼະ ອໍ ພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ຫຼັງຄົງຫຼັງຄາກໍປະມານນີ້ເນາະພີ່ນ້ອງເນາະ. ງາມ ເປັນກຳລັງມຸງແຜ່ນໜຶ່ງເນາະພີ່ນ້ອງ ນີ້ເດ້ ຫຼັງຄົງຫຼັງຄາກໍ ໂອ້ ຄັກອີ່ຫຼີເດ້. ແດນມາຕາມນີ້ ຕ້ອງເອົາຕາມນີ້ນະ. ປູຫວຽດ ນີ້ແຫຼະເນາະພີ່ນ້ອງ ເພິ່ນກຳລັງມຸງເນາະ ກຳລັງມຸງ. ພໍຢູ່ລະ ຕະປູຫຼາຍຢູ່ເນາະ ຫຼາຍຢູ່ຕະປູ. ໃສ່ຖົງຕົງໃດ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງມຸມສູງເນາະພີ່ນ້ອງ ຈະໃຫ້ເຫັນທຸກຊອກທຸກມຸມຫັ້ນນະ. ນີ້ແຫຼະ ຢາກເຕັ້ນເນາະ. ນັ້ນເດ້ ນີ້ຄືບໍ່ເຖິງບໍ່ ໄປ ເຖິງບໍ່ເປັນຫຍັງ ໄປ ຫຼາຍເດ້ ດຽວນີ້ ສອງ ຮະ ສອງ ມີສອງ ມີແຕ່ຕັດຄອນເບິ່ງນີ້ ຕັດຄອນຊົນຫັ້ນ ດຶງເຂົ້າມາ ແມ່ນ ບໍ່ ມັນເຊິ່ງກັບຕົວນີ້ ເອີ ມັນຢູ່ບໍ່ໄດ້ຖອດໄມ້ກັບມາພີ້ບໍ່? ບໍ່ ບໍ່ຖອດກໍໄດ້ ເອີ ມີແຕ່ຕອກເລີຍ ບໍ່ຕອກເລີຍ ເຈົ້າບໍ່ຕ້ອງຕອກ ໃຊ້ວາງໄດ້ຕົວໃດຕົວນີ້ ນີ້ແຫຼະເນາະພີ່ນ້ອງ ເຖິງ ນີ້ແຫຼະ. ບໍ່ເຖິງອີກຕົວນີ້ ເຖິງບໍ່? ລອງສອງ ເອີ ເນາະ ພີ່ນ້ອງ ໃກ້ຊິແລ້ວເລີຍ. ໂອ້ຍ ເຮົາໄປແລກໆ ອະ ອັນວົນຜ່ານໄປ ຜ່ານໄປຢູ່ໃນວົນທາງອະ ຕາບອດ ໂອ້ຍ ເຮົາອະ ຊີວິດອີ່ຫຍັງ ມັນຊິລັນທົດຂະໜາດນັ້ນເນາະ. ມັນຊິບໍ່ດັງແລ້ວໆ ມັນດີ້ນເດ້ເນາະ ມັນດີ້ນ ຖອດໄປບໍ່? ມີແຕ່ເອົາແນວນີ້ ເອົາເນາະພີ່ນ້ອງ ໄດ້ກະໃສ່ພັດລົມໃຫ້ເນາະພີ່ນ້ອງ ໃຫ້ມັນງາມຫັ້ນແຫຼະ. ແດດພຸ້ນ ທາງນັ້ນກໍຄຸດຄຸມບຶບບັບບຶບບັບ ໂອ້ ແດດໆ ພຸ້ນ ພຸ້ນ ບ່າວພອນກໍຕາກແດດເພິ່ນພຸ້ນ ຊ່ວງແດດເນາະພີ່ນ້ອງ 10 ໂມງຄືແດດແຮງອີ່ຫຼີໄດ໋ມື້ນີ້. ແດດກວ່າມື້ແຕ່ເກົ່າ. ມື້ແລງນີ້ໄດ້ພັກຜ່ອນເຮືອນໃໝ່ແຫຼະ ມື້ແລງນີ້ພີ່ນ້ອງເອີຍ. ເຫັນລູກໂສ້ ຈະເປັນຫຼັງໃໝ່ ຫຼັງເກົ່າປະມານນີ້ເນາະພີ່ນ້ອງ ແລະ ເອົາແຜ່ນສະຫຼາດ ປະສົບ ໂອ້ ທາງນີ້ກໍ ໂອ້ ປ້າ ພີ່ນ້ອງເອີຍ ພຸ້ນ ໄດ້ຫຼາຍຫຼັກເຕີບເລີຍໄດ໋ພຸ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຫຼັກແລ້ວເນາະ. ເກົ້າຫຼັກແລ້ວ ຫາກໍໄດ້ພາຍໜຶ່ງນະພີ່ນ້ອງ ພາຍໜຶ່ງ. ຕົວນີ້ເປັນພາຍທີສອງ ພາຍທີສອງ. ພາຍທີສອງຕົວນີ້ເນາະພີ່ນ້ອງ. ນີ້ເດ້ ແຜ່ນທີສອງອັນນີ້ເນາະ ນີ້ເດ້. ແຜ່ນທີສອງພີ່ນ້ອງ. ບໍ່ໄດ້ໄລ່ໄປຂ້າງນັ້ນກ່ອນບໍ່ພໍ່? ຢ້ານມັນບໍ່ພໍນະ ຢ້ານປົກຫຼາຍໂພດນະ ເຫຼືອຢູ່ແລ້ວວະເນາະ. ຢ້ານມັນບໍ່ພໍ ເຈົ້າແທກແມັດໄລ່ເບິ່ງດູ ແທກແມັດໄລ່ເບິ່ງ ຢ້ານມັນບໍ່ພໍຫັ້ນນະ. ເຈັດແຜ່ນນະ ຢ້ານປົກຫຼາຍໂພດ ແລ້ວຢ້ານມັນພໍດີກະເທີນນະ ດຶງແມັດໄປລອງເບິ່ງ. ໂອ້ຍ ມັນເຫຼືອນະ ເຈັດແຜ່ນ ເຫຼືອບໍ່? ເອີ ຄັນເຫຼືອກໍດີຄືກັນ. ດຶງແມັດເບິ່ງກ່ອນກໍໄດ້ ຢ້ານມັນບໍ່ພໍມາແລ້ວມັນຍາກຫັ້ນນະ ຢ້ານເຮົາປົກຫຼາຍໂພດ. ເບິ່ງ ອັນນີ້ສອງແຜ່ນ ແມັດໜຶ່ງໂລດ. ສອງແຜ່ນນີ້ ສອງແຜ່ນແມັດໜຶ່ງໂລດ. ແມັດປາຍບໍ່? ນີ້ໄດ້ ຊ່ຳນີ້ໄດ້ນີ້ ຕົວນັ້ນໄປຕັດອີກຫາງມັນນະ. ມັນບໍ່ ເອົາຫຍັບລົງມາອີກ ໂຕທີສອງນະ ຫຍັບລົງມາ ມັນເຂີນນີ້ໄດ໋. ອໍ ກະຕັດກົ້ນທາງນີ້ກໍໄດ້. ເອົາເຂີນດຽວມັນເນາະ. ບໍ່ ເອົາຂຶ້ນປະຈຳເລີຍ. ເອົາເລີຍບໍ່? ແມ່ນ ຕັດຫາງຕົວນີ້ເອົາ. ຈັບກໍຊ່ຳນີ້ແຫຼະ. ຊ່ຳນີ້ກໍເອົາຊ່ຳນີ້ແຫຼະ ມັນຈັ່ງບໍ່ດີ້ນ ນີ້ມັນບໍ່ດີ້ນ ຕັດເລີຍເນາະ. ເອົານີ້ແຫຼະ ມັນຈັ່ງບໍ່ດີ້ນ. ຈັກໜ້ອຍກໍເຮົາກໍຈັ່ງຕັດອັນນີ້ອອກ ຕັດອັນນີ້ອອກນີ້ ກໍໄດ້ຄືກັນ. ເຈົ້າກໍເຮັດຕຽງຢູ່ບໍ່? ຮະ? ມີບໍ່ຕຽງ? ຕຽງບໍ່? ຕຽງນອນບໍ່? ແມ່ນ ຕຽງນັ່ງທຳມະດານີ້ແຫຼະ. ບໍ່ໄດ້ເຮັດ. ບໍ່ໄດ້ເຮັດ. ເຮັດໄດ້ບໍ່? ບ່າວພອນເພິ່ນຢາກໄດ້ຢູ່. ເອີ ເຮັດມານັ່ງນີ້. ແມ່ນ ເຮັດມານັ່ງນີ້ແຫຼະ. ສັ່ງແລ້ວບໍ່? ອໍ ຄັນວ່າສັ່ງແລ້ວກໍຢ່າແຫຼະ. ຕອນນີ້ກະມາເຄິ່ງມາຄ່ອນແລ້ວໄດ໋ພີ່ນ້ອງເອີຍ. ສັງກະສີກະຍາວສຸດແລ້ວເນາະພີ່ນ້ອງ 12 ຟຸດ ແຕ່ມັນກະຍັງບໍ່ເຖິງນີ້ ເລັກໆນ້ອຍໆ. ທາງເຮົາກະຈະຊື້ສັງກະສີຕົວອັນສັ້ນມາໃຫ້ນ້ຳໄຫຼລົງມາຊິ ໃຫ້ມັນໄຫຼລົງຊິເນາະພີ່ນ້ອງ. ຈະຄົນພາເຂົາ ຊ່າງຫວຽດ ລວດເລັວຂະໜາດຊ່າງຫວຽດ. ນີ້ແຫຼະນະພີ່ນ້ອງ ສະພາບກໍປະມານນີ້. ອັນນີ້ກໍຈະເປັນຕົວໃໝ່ ອັນນີ້ກໍຈະເປັນຕົວເກົ່າ ແນວມັນແຕກຕ່າງກັນເລັກໆນ້ອຍໆເນາະ. ເພິ່ນມີຈັກສະຕິງມານຳເລີຍພີ່ນ້ອງ ເພື່ອເລືອກໃຈ. ນີ້ແຫຼະ ດຽວກໍແລ້ວແຫຼະເນາະພີ່ນ້ອງ. ເພິ່ນ ຫຼັງຈາກນັ້ນເພິ່ນກໍຈະອ້ອມໃຫ້ເຮົາເນາະ. ນີ້ ທາງນີ້ກໍຊ່າງຂຸດລະຂົ້ວ. ອໍ ຕິດແດນຄັກອີ່ຫຼີເນາະ ຕິດແດນຄັກອີ່ຫຼີນີ້. ຕິດແດດເລີຍເນາະພີ່ນ້ອງ ຫົວນີ້ ອິເລີຍ ຊິວສຽດມາໜ້ອຍໜຶ່ງ. ນີ້ທາງພີ້ຂຸດລະຫົວຢູ່ເນາະພີ່ນ້ອງ. ດຽວຈະໃຫ້ເບິ່ງມຸມສູງກ່ອນ. ເບິ່ງມຸມສູງເອົາພີ່ນ້ອງ ນີ້ເດ້. ແຕ່ລະເທື່ອມັນເລັກນີ້ 3-4 ແສນ. ເຫັນຢູ່ພີ່ນ້ອງ ມຸມບາງນີ້. ຊ່າງລຸ້ນນີ້ເພິ່ນໃຊ້ໂມະອີກແລ້ວພີ່ນ້ອງ ໄມ້ໂມະກໍມີນີ້ ຖືວ່າໂອເຄ ໂອເຄກວ່າໂຕເກົ່າຫຼາຍພີ່ນ້ອງ. ໂຕເກົ່າກະຈະປະມານນີ້ເນາະພີ່ນ້ອງ ນີ້ເດ້. ໄມ້ກໍປະມານນີ້ ໂຕເກົ່າອັນນີ້ເນາະ ອັນນີ້ຈະເປັນໂຕໃໝ່. ໂອ້ ໂອ້ ເດ້ ອັນເດ້ ກຶບກັບ ເລີ່ມແລ້ວໄດ໋ພີ່ນ້ອງເອີຍ ໃກ້ຊິແລ້ວແລ້ວ. ເອົ້າເນາະພີ່ນ້ອງ ຕອນນີ້ກະທາງຊ່າງເພິ່ນກະລົງມາພັກຜ່ອນກ່ອນແລ້ວເນາະພີ່ນ້ອງເນາະ. ນີ້ແຫຼະ ເສົາກະກ້ຽງກິດນະພີ່ນ້ອງເນາະ ເພາະມັນຍັງບໍ່ພໍແຜ່ນໜຶ່ງ ກະເລີຍຊິໄປຊື້ມາໃສ່ນີ້ແຫຼະ. ທັງສົ້ນທັງເງົາມັນກະເນາະພີ່ນ້ອງ. ໂອ້ ຄັກໆໆໆ ຕົວນັ້ນກະຈະເປັນໂຕເກົ່າ ໂຕນີ້ເປັນໂຕໃໝ່ນະພີ່ນ້ອງ ແບບຊີ້ນະພີ່ນ້ອງເນາະ. ນີ້ເດ້ ດຽວບ່າວແອນຈະໃຫ້ເບິ່ງກ່ອນນະພີ່ນ້ອງ ວ່າເປັນຈັ່ງໃດ. ນີ້ເນາະພີ່ນ້ອງເນາະ ນີ້ແຫຼະ. ມຸມເນາະພີ່ນ້ອງເນາະ. ສ່ວນແມ່ນວ່າຕົວເທິງນະ ຈະເອົາມາໃສ່ອີກແຜ່ນໜຶ່ງເນາະພີ່ນ້ອງ ເພາະວ່າຢ້ານຝົນມັນສາດເຂົ້າໄປ. ນີ້ແຫຼະ ປະມານນີ້ນະພີ່ນ້ອງເນາະ. ທາງໜ້າບໍ່ຕ້ອງໃສ່ກໍໄດ້ ທາງໜ້າບໍ່ໄດ້ໃສ່ ໃສ່ແຕ່ຫັ້ນ ໃນຈອມມັນນີ້ ມັນບໍ່ເຖິງນະ. ໂອ້ ໃສ່ຈອມຊະກ່ອນກໍດີ ຢຽບສັງກະສີດຽວມາແລ້ວກັນ. ນີ້ນະພີ່ນ້ອງເນາະ ກໍບໍ່ເປັນຫຍັງ ມີແຕ່ຊື້ມາເປິທາງເທິງເລີຍ ຊື້ມາເປິທາງເທິງເລີຍ ນອກ ຂ້າງນອກເລີຍ. ແມ່ນ ນີ້ແຫຼະເນາະພີ່ນ້ອງເນາະ. ຍັງແຜ່ນໜຶ່ງ ຍັງແຜ່ນໜຶ່ງເນາະພີ່ນ້ອງເນາະ. ຊື້ມາໃສ່ອີກ ບັດນີ້ກະແລ້ວແຫຼະ ຍັງແຜ່ນໜຶ່ງເນາະພີ່ນ້ອງ. ຫຼັງຈາກນັ້ນເພິ່ນກະຈະຕັດອອກທາງນີ້ເນາະ. ມື້ນີ້ໜ້າຈະແລ້ວແຫຼະເນາະພີ່ນ້ອງເນາະ. ກໍມີແຕ່ຖ້າບ່າວຫຼ້າ ຈັກໄປທາງໃດແຫຼະ ເພິ່ນຊິໄປເອົາສັງກະສີໄປແມ່. ທາງເພິ່ນກໍຢາກແລ້ວໄດ໋ ເພິ່ນຢາກເຮັດໃຫ້ມັນແລ້ວໄດ໋ມື້ນີ້ນະ. ກໍພາກັນໄປຊື້ຂອງກິນແລ້ວກ່ອນ ຫຼືວ່າຊື້ອັນນັ້ນມາຊະກ່ອນບໍ່ ຈັ່ງຊື້ຂອງກິນ. ເອົາພຸດເຖິງ ພຸດເຖິງ 10 ຟຸດ ກະຊິ 10 ຟຸດກໍໜ້າຈະເຖິງຢູ່ມັ້ງ ເຮົາວ່າ. ເຖິງບໍ່? ເຖິງ ບໍ່ເຖິງກໍຢ່ານະ ມັນຮອດຕົວນີ້ກໍຍັງໄຄນີ້. ແຕະບໍ່ລົງ ໄດ້. ຍັງແຜ່ນໜຶ່ງເນາະພີ່ນ້ອງ ມັນບໍ່ເຖິງ. ມື້ແລງນີ້ທາງເຮົາກໍໜ້າຈະໄດ້ຢູ່ເນາະ. ນີ້ແຫຼະ ຈະອ້ອມເບິດນີ້ເນາະພີ່ນ້ອງ ອ້ອມເບິດນີ້ ທາງນີ້ກໍອ້ອມ ນີ້ ທາງນີ້ກໍຈະອ້ອມເບິດ. ນີ້ແຫຼະ ແທກແຜ່ນສຸດທ້າຍເນາະພີ່ນ້ອງ. ນີ້ແຫຼະ ແຜ່ນສຸດທ້າຍ 3 ແມັດ 9 ຟຸດ 10 ຟຸດພໍດີ. ນີ້ກໍເຖິງ ດຶງຂຶ້ນມາໜ້ອຍໜຶ່ງກໍໄດ້ດອກ. ມັນຈະບໍ່ເຖິງທາງນີ້. ນີ້ຍັງບໍ່ເຖິງສ່ຳນີ້. ໄດ້ ໄດ້ ເອົາໂລດສ່ຳນັ້ນແຫຼະ ມັນຈະລົດລາຄາລົງອີກ. ມັນຕອກໄດ້ບໍ່ທາງນັ້ນນະ? ຕອກໄດ້. ຄັນຕອກໄດ້ກໍເອົາ 10 ຟຸດກໍເອົາ. ເນາະພີ່ນ້ອງ ພັກຜ່ອນກ່ອນ ຫຼັງຈາກນັ້ນກໍຕອກເສັ້ນນີ້ ຕອກເສັ້ນກໍບໍ່ຍາກດອກເນາະພີ່ນ້ອງ ຕອກພື້ນອັນເສັ້ນໜຶ່ງ ແລ້ວກໍກາດນີ້ສອງ ຕອກພື້ນເສັ້ນໜຶ່ງ ກາດນີ້ສອງ. ບໍ່ຕ້ອງຕອກທາງນີ້. ຮະ? ຫຼືວ່າແອ້ມໄປທາງນີ້? ແອ້ມເບິດ ແອ້ມເບິດ. ແອ້ມເບິດ. ແລ້ວຊິເຂົ້າທາງໃດບາດນີ້? ບໍ່ໄດ້ເຮັດປະຕູນະຫັ້ນ. ປະຕູຢູ່ນີ້. ຊິອາໄສໄວ້ລົດໄດ້ນີ້ນະ ເພາະວ່າຊຸມຂ້ອຍມັນບໍ່ໄດ້ມີບ່ອນພັກ ເລີຍພັກໃນນີ້ ບາດນີ້ ເວລາເຂົາຈະເອົາອອກກໍແລ້ວເລື່ອງຂອງເຂົາເນາະ. ແມ່ນ ຊຸມຂ້ອຍຊິໃຊ້ກະແຈລັອກ ແລ້ວຊຸມຂ້ອຍຊິນອນໃນນີ້ເລີຍໄດ໋ ມັນບໍ່ມີບ່ອນຢູ່ເດ້ຊະ. ໂອ້ຍ ຈັກໜ້ອຍກໍລົງແປັບດຽວດອກ. ນີ້ນະ ໄດ້ດອກ ລຸງເນາະ ໃຈເຢັນເນາະ. ຕັດໄມ້ເສັ້ນ ໄດ້ ໄດ້ ນີ້ຕອກຕົວນີ້ເລີຍກໍໄດ້ຊະນີ້ ຕອກຕົວນີ້ຖ້າເພິ່ນເຮັດຫຍັງຫັ້ນນະ ໄປແດ່ບໍ່ຫຼ້າ ເພິ່ນກໍ ຕັດໄດ້ໄມ້ບາດນີ້. ຕັດກໍຕັດແຫຼະ ສາມເສັ້ນນີ້ໄມ້ ຫົກ ຫ້າ ຫົກ ໃຊ່ ເດ້ ຊິເຖິງຫົກເສັ້ນ ກໍມີແຕ່ວ່າໃສ່ນີ້ສອງ. ຕົວນີ້ຕ້ອງໄດ້ຕັ້ງຂຶ້ນ. ຕົວນີ້ເອົາທັງນອນເລີຍເນາະ. ສອງ ຕົວນີ້ກໍສອງ. ມີແຕ່ເອົາຜ້າກະແຕະ ດຶງຜ້າກະແຕະມາແທກແລ້ວ ຈັກແມັດ ດຶງຈັກແມັດ ແລ້ວກໍຕອກພໍດີແລ້ວແຫຼະ ຕໍ່ແລ້ວຈັ່ງຕັດເອົາ. ຕອກແລ້ວຕັດທາງຫຼັງ ຕັດຕາມຫຼັງກໍໄດ້. ແມ່ນແຫຼະ. ລະວັງເດ້ ພວກມາເອົາລົດນີ້ ພວກມາໄດ້ລົດສະບາຍເດ້ ພວກເຂົາບໍ່ຕ້ອງເອົາເງິນຊື້ອີກ. ເພາະວ່າຊຸມຂ້ອຍຊິລັອກໃນໃນ ຊຸມຂ້ອຍຢູ່ໃນນີ້ນະ. ຄືນນີ້ກໍນອນເຝົ້າລົດຢູ່ຕາລ່າງເຮືອນລາວ. ນອນຢູ່ເຮືອນນີ້ບໍ່? ນອນຢູ່ເຮືອນພຸ້ນ ເຮືອນພຸ້ນນະ ຜູ້ ຜູ້ໃສ່ກຸບນະ ນອນເຝົ້າຢູ່ຕາລ່າງບໍ່ໄດ້ຄືນນີ້. ຢ້ານຜູ້ເຈົ້າເພິ່ນຢືມໄປຂີ່ ຄັນບໍ່ເຝົ້າພັດ. ແທກ ແທກເອົາຜ້າກະແຕະ. ຍັງຫົກເນາະ ພໍດີເນາະ. ຄັນວ່າມັນບໍ່ພໍກໍມີແຕ່ ຮະ? ໄດ້ 50 ເຈົ້າກໍຕອກນະພີ່ ຮະ? ກໍດຶງຜ້າກະແຕມາຕອກໂລດແລ້ວ ຊິຍາກຫຍັງ? ມີແຕ່ໃສ່ໄມ້ແລ້ວກໍຕອກເລີຍ. ຕອກໃສ່ໄມ້ໂລດ. ບໍ່ ຕອກ ໃສ່ໄມ້ເລີຍເດີ. ຕອກໃສ່ໄມ້ເລີຍ ເລີຍອ້າຍ. ໃສ່ໄມ້ເລີຍ. ນີ້ ເອົາອັນນີ້ຂຶ້ນນີ້ ຕັດບໍ່ຫັ້ນ. ເບິດ ນີ້ ເອົາອັນນີ້ຂຶ້ນປະມານນີ້ ປະມານນີ້ ແລ້ວກໍຕອກເພີ່ມເລີຍນີ້. ທາງເທິງຢ່າມັນ ທາງເທິງຢ່າມັນ. ວ່າທາງເທິງອະ ເຮັດຄານນະ ພໍບໍ່ໃຫ້ລົມຕົກຄົນນະ. ເອົາໄວ້ນຳແດ່ເດີໄມ້ຫັ້ນ. ບໍ່ ມັນໄມ້ພໍດີເລີຍ ຮະ ໄມ້ພໍດີ. ໂອເຄຊະ ຊິໄດ້ຕໍ່. ດຽວເຮົາຈະຫາຊອກໄມ້ນ້ອຍໆແນ່ໆໃສ່ກໍໄດ້. ເຈົ້າກໍແຕະໄປເດ້ນີ້. ເອົາໄປເລີຍ. ເອົາໄປເລີຍ. ເຮັດທ່າໂລດ ດຽວເຮົາຕີ ມັນຕະປູສອດມັນລົງລຸ່ມ. ໂດນຕະປູຫັກອີກແລ້ວ. ເອົ້າ ບັດນີ້ກໍຈະທຳການຕອກເນາະພີ່ນ້ອງ ຫຼັງຈາກທີ່ແລ້ວຂ້າງບົນຍັງແຄ່ແຜ່ນດຽວ ກໍຈະອ້ອມໃຫ້ມັນເບິດເນາະພີ່ນ້ອງ. ຫຼັງຈາກນັ້ນກໍຈະຊື້ມາໃສ່ອີກເລັກໆນ້ອຍໆ. ພໍດີເລີຍເນາະ. ໂອ້ຍ ພໍດີສັງກະສີແຜ່ນໜຶ່ງເລີຍ. ເໝາະເຈາະເລີຍ. ມີແຕ່ເອົາໄມ້ຂຶ້ນຂະໜາບແລ້ວກໍຕອກເລີຍ. ອ້າວ ຄ້ອນຢູ່ເທິງບາດ ນີ້ ເນີ້ຍ ຄ້ອນຕົວໃດ ຄ້ອນຢູ່ເທິງບາດນີ້. ມັນບໍ່ແມ່ນຂອດເອງ ຕີບໍ່ເຂົ້າເດ້ ບໍ່ແມ່ນຊິເວົ້າໄດ້ ຕະປູຄົດບໍ່? ເນາະພີ່ນ້ອງ ກະປະມານນີ້ແຫຼະ. ຕອນນີ້ກະເສັດສິ້ນເປັນທີ່ຮຽບຮ້ອຍແລ້ວ ການມຸງຢູ່ຂ້າງເທິງກັນເນາະພີ່ນ້ອງເນາະ. ນີ້ແຫຼະ ປະມານນີ້ເນາະພີ່ນ້ອງ ບ່ອນມຸງກະນີ້ແຫຼະເນາະ. ນີ້ຕໍ່ໄປນີ້ກະມີຮົ່ມມີເງົາແຫຼະເນາະພີ່ນ້ອງ. ນີ້ເລີຍ ນີ້ເນາະ ນີ້ເນາະ. ຄັນຢາກຄັກກໍປາດເຂົ້າພຸ້ນແຫຼະເນາະ ມັນຈະຄັກເນາະ. ມັນຊິບໍ່ດຸ້ງທາງເທິງບໍ່ ທາງລຸ່ມບໍ່? ຢ່າມັນບໍ່? ເນາະພີ່ນ້ອງ ປາດເຂົ້າ ນີ້ແຫຼະ ເຮັດແນວໃໝ່ບໍ່ໄດ້. ປົກກະຕິຕ້ອງໃສ່ອີກອັນໜຶ່ງເນາະ. ມັນອ່ອນ ໃສ່ອີກຕົວໜຶ່ງນີ້. ບໍ່ຕ້ອງໃສ່ກໍໄດ້ດອກ ລະໄມ້ບໍ່ມີດອກ. ບໍ່ມີດອກ. ມັນມີຫົກເສັ້ນ ໄຂຂ້າງລະສອງກໍໄດ້ຢູ່ ອັນນັ້ນກໍສອງ ອັນນັ້ນກໍສອງ. ແລ້ວເຂົາງັດ ມັນກໍຊິດັງຕິເຮີ້ຍ ເວົ້າເນາະ. ຊິບໍ່ໄດ້ຄວັກກໍຄາກຢູ່ບໍ່ ໃຊ້ຈັບມັນ. ເຮົາຕັດນະ ຕໍ່ອັນນັ້ນ ຮະ ຕໍ່ອັນນີ້ໂລດ. ນີ້ເດ້ໄມ້ເຈົ້າເອົາມານີ້ ເພິ່ນຊື້ຕໍ່ນີ້ ເອົາໂລດລະ ບໍ່ລະ ນີ້ເດ້ໄມ້ເພິ່ນເອົາມານີ້ ມັນບໍ່ພໍເສັ້ນໜຶ່ງ ຮະ ເສັ້ນໜຶ່ງ ນີ້ເດ້ ມັນບໍ່ພໍ. ຈະທຳກໍທຳແລ້ວແຫຼະ ກະຈ່າຍແລ້ວ ເສັ້ນໜຶ່ງ. ເນາະພີ່ນ້ອງ ໂອເຄ ສຳລັບຄລິບນີ້ກໍຊິຂໍໂຕຢຸດໄວ້ກ່ອນເນາະພີ່ນ້ອງເນາະ. ພຸ້ນແຫຼະ ເອົາໄວ້ຕອນຈ່າຍເງິນເພິ່ນຈັ່ງຊິເຮັດອີກຄລິບໜຶ່ງເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຈະຂໍໂຕໄປກ່ອນເນາະພີ່ນ້ອງ ປະມານນີ້ເນາະພີ່ນ້ອງເນາະ. ງາມພໍສົມຄວນເນາະພີ່ນ້ອງ ນີ້ເດ້ນີ້ ນີ້ແຫຼະ ນີ້ປະມານນີ້ເນາະພີ່ນ້ອງເນາະ. ໃສ່ຕະປູເຮົາຕະຫຼອດ ນີ້ ຕະປູເຮົາ ຕະປູເຮົາແຫຼະ. ສະບາຍດີ ແລະ ສະຫວັດດີ ຂໍໂຕລາໄປກ່ອນເນາະພີ່ນ້ອງ. ສະບາຍດີ.